ສາທຸເດີ ໄປເອົາບຸນນຳກັນເນາະ. ມື້ນີ້ໄປຕັກບາດຢູ່ຫ້ອງການຮ້ານອາຫານຫັດສະດີເນາະ. ເພິ່ນບວງສວງແລ້ວ ລະຕື່ນມາເພິ່ນກະຕັກບາດຕັກພົກເນາະ. ຄົນກະມາຫຼາຍ ຜູ້ເຖົ້າຜູ້ແກ່ ໄທບ້ານໄທເມືອງເນາະ ກະຕຸ້ມລຸມມາຫາເພິ່ນ ເພາະວ່າເພິ່ນກະເປັນຄົນກວ້າງຄົນຂວາງ ຄົນມັກກິນມັກທານເນາະ. ໄປວັດໄປວາກະເຮັດກິນເຮັດທານ ສ້າງຖະໜົນຫົນທາງ ຊ່ອຍວັດຊ່ອຍວາ ສ້າງກຸຕິເນາະ. ໂດຍຜົນທານນັ້ນກະມາຫາເພິ່ນ. ອັນນີ້ແມ່ນຄູບາຢູ່ໃນຫ້ອງການຮ້ານອາຫານຫັດສະດີເພິ່ນເນາະ. ເພິ່ນມາກະມີຄົນມາຫຼາຍ ແມ່ແກ້ວກະເລີຍວ່ານັ່ງຢູ່ນອກພຸ້ນເນາະ. ແລ້ວກະຕັກບາດຕັກພົກ ເອົາບຸນນຳກັນເດີ ເບິດທຸກຜູ້ທຸກຄົນ. ຫຼັງຈາກຕັກບາດຕັກພົກແລ້ວກະມາກິນເຝີເນາະ. ມີເຝີແດ່ ແລ້ວກະມີອາຫານແບບບຸບເຟແດ່ເນາະ. ເຝີແຊບໆ ເຝີນີ້ນະ ນ້ຳເຝີນັ້ນບັກນົວໆ ຕົ້ມກະດູກເບິ່ງ ຊີ້ນກະເຕັມ ກະດູກກະເຕັມໝໍ້ເນາະ. ກະດູກເປື່ອຍເພິ່ນຕັກມາໃຫ້ກິນ ໂອ້ຍ ແຊບແທ້ແຊບວ່າ. ກິນເຂົ້າກິນນ້ຳແລ້ວກະຄູບາກັບແມ່ອອກສັນພ້ອມກັນເນາະ. ຄູບາສັນແລ້ວແມ່ອອກກິນເນາະ. ດຽວນີ້ບໍ່ຄືແຕ່ກີ້ ແຕ່ກີ້ຫັ້ນປ່ອຍໃຫ້ຄູບາສັນກ່ອນ ແລ້ວຈັ່ງກິນນຳຫຼັງເນາະ. ດຽວນີ້ສະໄໝໃໝ່ຍຸກໃໝ່ ຟ້າວໄປວຽກໄປງານ ຟ້າວໄປເຮັດຫັ້ນເຮັດນີ້ ຄູບາກັບຍາດໂຍມລະແມ່ນກິນພ້ອມກັນເລີຍເນາະ ສັນພ້ອມກັນ. ຄູບາສັນ ແມ່ອອກ ພໍ່ອອກກະກິນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວກະມາມັດຂໍ້ຕໍ່ແຂນໃຫ້ເຈົ້າພາບເຈົ້າສັດທາເນາະ ຜູ້ເຖົ້າຜູ້ແກ່ເພິ່ນກະມັດຂໍ້ຕໍ່ແຂນໃຫ້ພໍ່ແມ່ລຸງຕາ ຄ້ຳຄູນໝູນຂຶ້ນເນາະ. ຮ້ານອາຫານເພິ່ນກະໄດ້ເຮັດດີ ຄົນຈອງຕະຫຼອດປີເລີຍເນາະ ບໍ່ຂາດເລີຍ ເພາະວ່າເພິ່ນເຮັດເທຣນໃໝ່ຕະຫຼອດ ບໍ່ວ່າເປັນເຕັນ ເປັນໂຕະ ເປັນຕັ່ງ ເປັນສະຖານທີ່ດອກໄມ້ດອກຕອກເນາະ ເພິ່ນເຮັດໃໝ່ຕະຫຼອດ ກະເລີຍວ່າໄດ້ອອກດີ. ມີລູກສາວນ້ອຍຜູ້ດຽວເນາະ ລູກສາມຄົນ ຕາແພງລາວ ລູກສາວນ້ອຍນະ. ໂອເຄ ໂຊກດີເດີ ເອົາບຸນເອົາກຸສົນນຳກັນ. ຫຼັງຈາກນັ້ນແມ່ແກ້ວກະກັບບ້ານເນາະ ມັດຂໍ້ຕໍ່ແຂນ ແລ້ວກະມາເບິ່ງຜູ້ຄົນກະກິນແດ່ ແລ້ວກະພາກັນກັບບ້ານແດ່. ແມ່ແກ້ວກະຢູ່ຫຼັງບ້ານກະຍ່າງໄປເນາະ ໂດຍ.